ດີ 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 ດີ. ແມ່ນຫຍັງຄົນນ້ອຍ ເປັນຫຍັງ? ຫຶ? ໂອ້ຍ ຢາກຂະໜົມ. ເພິ່ນຢາກກິນຂະໜົມ. ແມ່ນ. ເອົາໄປຊື້ຂະໜົມໄວ້. ເອົານີ້. ຂອບໃຈ ຂອບໃຈ. ຖູຫຍ້າກ່ອນ ຖູຫຍ້າກ່ອນ. ຖູຫຍ້າ. ເອົາ ທາງອ້າຍດອນ. ອ້າວເນາະພີ່ນ້ອງ ຫຼັງຈາກມາທາງແມ່ຄຳຕາເພິ່ນ ກະທາງອ້າຍດອນເພິ່ນຈູງງົວພຸ້ນພີ່ນ້ອງເນາະ ມາແຕ່ທົ່ງນາພຸ້ນ. ອໍໂທ້ ງົວເຖິກກວຽນຊ້ຳພີ່ນ້ອງເອີຍ ຕົວໜຶ່ງນອກ ນອກຂຶ້ນແຮງພີ່ນ້ອງເອີຍ. ໂອ້ ຈູງງົວມາແຕ່ໃສນະ? ຈູງງົວມາແລ້ວພີ່ນ້ອງເອີຍ ແຕ່ຂຶ້ນເຮືອນກໍຍັງບໍ່ໄດ້ເຂົ້າມາຫາເພິ່ນເລີຍເນາະ. ເຂົ້າຄອກເຂົ້າແລງພຸ້ນນະ ມັນຄ່ຳກາງຄືນແລ້ວບັດນີ້ເນາະ. ສະບາຍດີລະ ສະບາຍດີໄວ້. ອ້າວ ປົກກ້ອງ ປົບເລີຍ. ສະບາຍດີ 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 ສະບາຍດີຊັ້ນລະ. ໂດຍ ໄປ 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 ໄປຫາເລາະ. ໂອ້ຍ ທາງນ້ອງນ້ອຍເພິ່ນກໍໄດ້ໄລ່ງົວ. ຢ່າໄປເຂົ້າໄປໃກ້ມັນຫຼາຍເດີ ມັນອັນໃດມັນດີດໄດ້. ໂອ້ ເຂົ້າລາວກໍສຸກແລ້ວພີ່ນ້ອງເນາະ. ໝູ ຄອກໝູ ຄອກງົວ. ໂອ້ ເນາະ ໄປປູກງົວກ່ອນ. ທາງອ້າຍດອນເພິ່ນໄປຜູກງົວກ່ອນເພິ່ນເນາະ ທາງບໍ່ທັນກໍຊິໄປເບິ່ງເຮືອນເພິ່ນກ່ອນ. ເຂົ້າກໍລົ້ມເນາະ ທາງນີ້ ຕົວເຫຼືອງເລີຍເດ້ນີ້ ເຫຼືອງໃບໄລ່ແລ້ວ. ກໍຊິໄດ້ກ່ຽວແລ້ວເດ້ເນາະ. ພໍດີນ້ຳແຫ້ງ ກ່ຽວຍາມນີ້ກໍດີໄປຢ່າງໜຶ່ງພີ່ນ້ອງເອີຍ ມັນຝົນບໍ່ຕົກ ນ້ຳແຫ້ງແລ້ວ. ອີກຢ່າງກໍອາກາດດີພີ່ນ້ອງນະ ອາກາດເຢັນ. ໂອ້ ຕັກກະແຕນໄປແລ້ວ ຕິວ ຕິວ ຕັກກະແຕນ. ໂຕ ກ່ຽວຊິຄັກພີ່ນ້ອງເນາະ ກ່ຽວເອົາແບບມັນຮຸບງ່າຍເດ້ ກ່ຽວເອົາ ເອົາໄປຕັດ ໂອ້ ຍາກພີ່ນ້ອງເອີຍ. ເບິດບໍ່ ຫຼືຍັງ? ຮະ? ຍັງຢູ່ບໍ່ງົວ? ເບິດແລ້ວ. ເບິດແລ້ວບໍ່? ໂດຍ. ໂອ້ ໄປ ໄປເບິ່ງນັ້ນກ່ອນ ໃຜມຸງ? ມຸງນຳກັນບໍ່? ໂດຍ. ມຸງນຳກັນເລີຍ. ໄປເບິ່ງເຮືອນເພິ່ນກ່ອນພີ່ນ້ອງເນາະ ເພາະວ່າບໍ່ໄດ້ເຂົ້າມາເບິ່ງເພິ່ນ ທາງອ້າຍດອນເພິ່ນມຸງມື້ນັ້ນ ບໍ່ໄດ້ເຂົ້າມາເບິ່ງ ໃສ່ສັງກະສີເນາະ. ໂດຍ. ອໍ ພີ່ນ້ອງ ຮະ ຢາກຂະໜົມ ຢາກຂະໜົມແລ້ວບໍ່ພີ່ນ້ອງ. ເອົາແບ້ມາໃສ່ນີ້ ຈີກະທາງເອົາມາ ຈີແມ່ແຫຼມໃຫ້. ທາເດ້ ທາຈີນ. ຫຶ? ສີແມ່ແຫຼມ ມັນຂອງຄົນເຮືອເດ້. ອໍ ຂອງສີຂອງແມ່ນ້ອງແນນນາ. ໂດຍ. ນ້ອງແນນນາ ແລ້ວມາທາທີ່ ງາມໆ ພີ່ນ້ອງເອີຍ. ທາປາລົມມາທາໜຶ່ງເທົ່າແລ້ວ ມັນເຫຼືອທາ. ໂອເຄ ດີ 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 ດີ. ແມ່ນຫຍັງຄົນນ້ອຍ ເປັນຫຍັງ? ຫຶ? ໂອ້ຍ ຢາກຂະໜົມ. ເພິ່ນຢາກກິນຂະໜົມ. ແມ່ນ. ເອົາໄປຊື້ຂະໜົມໄວ້. ເອົານີ້. ຂອບໃຈ ຂອບໃຈ. ຖູຫຍ້າກ່ອນ ຖູຫຍ້າກ່ອນ. ຖູຫຍ້າ. ໄປຊື້ກິນນຳກັນເດີ ສອງເອື້ອຍນ້ອງຊຸມເຈົ້າ. ໄປເດີ ໄປເດີ ໄປ. ຊື້ຂະໜົມ. ລອບເຈົ້າຈ້າຕົວລະ. ໄດ້ເງິນຊື້ຂະໜົມແລ້ວພີ່ນ້ອງ. ຈູງແຂນກັນໄປຕ້ອງແໜ່ງຕ້ອງແໜ່ງ. ໄປຊື້ຢູ່ໃສນະ? ເຮືອນອັນນັ້ນບໍ່? ເຮືອນພໍ່ບ້ານ ເຮືອນພໍ່ບ້ານບໍ່? ໂດຍ ແມ່ນລະ. ເພິ່ນໄປຊື້ກໍໄປ. ເຂົາຊິໄປເລີຍພວກນີ້. ມາເລີຍວ່າຖ້າ ໄດ້ເງິນແລ້ວໄປຊື້ຂະໜົມພີ່ນ້ອງເອີຍເນາະ. ແມ່ນ. ເອົ້າ ສະບາຍດີພີ່ນ້ອງ ຢ່າລືມສະບາຍດີພີ່ນ້ອງເນາະ. ສະບາຍດີ. ຖືວ່າແລ້ວຮຽບຮ້ອຍແມ່ນບໍ່? ແມ່ນແລ້ວ. ຈົບເບິດແລ້ວແມ່ນບໍ່? ໂດຍ. ທາງບ່າວຍາສຳເລັດເສັດສິ້ນພາລະກິດ. ມຸງສອງຄົນບໍ່? ໂດຍ. ມຸງສອງຄົນພີ່ນ້ອງເນາະ. ສີທາໄປແລ້ວ. ສີຍັງຊິທາຕໍ່ຢູ່ບໍ່? ຊາຕໍ່ ຄັນແລ້ວ. ຕອນນີ້ກໍໃສ່ແບບຊີ້ເນາະ ເບິ່ງເອົາ ມຸມເປັນມຸມ ມຸມມັນນີ້. ພີ່ນ້ອງເນາະ ກະຖືວ່າເຫັນເບິດສຸກຊອກສຸກມຸມແລ້ວ ພີ່ນ້ອງເນາະ ບາດນີ້ ສີ່ມິຕິ ພີ່ນ້ອງເອີຍເນາະ ໄວ້ເຄື່ອງໄວ້ຂອງ ສີກໍມາແຕ່ເຮືອນແມ່ຄຳຕາເພິ່ນ ພີ່ນ້ອງເນາະ ມາທາ ມັນເຫຼືອແລ້ວກໍມາທາ ກໍດີໄປຢ່າງໜຶ່ງ ພີ່ນ້ອງເນາະ ມາທາເຮືອນອ້າຍດອນເພິ່ນ. ອ້າຍດອນຊິເຮັດຫຍັງອັນນີ້? ຊິຕັກນ້ຳໄປຫົດຜັກ. ອໍ ຫົດຜັກເຈົ້າຫັ້ນບໍ່? ໂດຍ. ໂອເຄ ພີ່ນ້ອງ ໄປເບິ່ງຜັກເບິ່ງຫຍ້າລາວກ່ອນ ເປັນແນວໃດ? ຜັກກະ ໂອ້ຍ ບໍ່ງາມປານໃດ. ມັນເປັນນ້ຳດິນເນາະ. ແມ່ນ. ເປັນນ້ຳດິນ. ໂອ້ຍ ລົມເລີຍເດ້ ແບບລົມໜາວເລີຍ. ໜາວ ປ່ຽນອາກາດແລ້ວ ໜາວ ເຢັນແລ້ວ. ກ່ຽວແລ້ວບໍ່ເຂົ້ານີ້? ຍັງ. ຍັງເຫີບຢູ່ເນາະ ຍັງສຸກບໍ່ຄັກປານໃດ ຍັງສຸກບໍ່ຄັກປານໃດອັນ. ຕັກນີ້ລະ ຫາບເອົາ. ແຕ່ດອກກ່ຽວຍາມນີ້ມັນບໍ່ແດດ. ແມ່ນ ແດດຢູ່ແຕ່ມັນເຢັນ ອາກາດເຢັນ ກັບໃຫ້ນ້ຳມັນແຫ້ງແດ່. ຊິກ່ຽວຢ່າງດຽວບໍ່? ບໍ່ໄດ້ຕັດບໍ່? ບໍ່ໄດ້ຕັດເອົາບໍ່? ເທື່ອຊິຈ້າງເຂົາ ຈ້າງກ່ຽວ ຕັດນະ. ໂອ້ ຈ້າງຕັດເອົາຫະ. ໂດຍ. ຈັກອັນຕັດຫຍ້າອະໄລ. ແມ່ນ ຖ້າໃຫ້ມັນສຸກກ່ອນ ສຸກກ່ອນ. ຕັດນະໄວຢູ່ ແຕ່ວ່າເວລາກູ້ຢາກຍາກໜ້ອຍໜຶ່ງ. ແມ່ນ. ແຕ່ວ່າຈຳເປັນ ພີ່ນ້ອງ ຢາກແລ້ວໄວ ເພາະວ່າເຂົ້າມັນ ເຂົ້າມັນສຸກພ້ອມກັນເນາະ. ແລ້ວທາງອ້າຍດອນເພິ່ນກໍຫາມນ້ຳຫົດຜັກກ່ອນ ຫົດຜັກຫົດຫຍ້າເອົາ. ໃສ່ຜ້າແຍງບາດນີ້ເນາະ. ໂດຍ ຊື້ມັນບໍ່ມີ. ຢ້ານໄກ່ເຂົາໄປສະ. ແມ່ນ. ແບ້ກໍລອດໄດ້ເດ້ນີ້. ວ່າຊິຊື້ແພຕາໜ່າງມັນບໍ່ມີຫວາ. ເອີ ຢາກໄດ້ຕາໜ່າງ ບໍ່ມີ ຊື້ໂຕນີ້. ອໍ ມີກໍໜຶ່ງ 200,000 ປາຍ 280,000. ໂອ້ ລອງລົມເດ້. ໂອ້ ຖັງສີ ເຈາະຖັງສີເອົາເນາະ. ໂດຍ ມີບົວເດ້. ບໍ່ມີບົວ ນີ້ກໍໄດ້ແຫຼະ. ໂອ້ ມັນຄືອອກແຮງແທ້. ເຈາະກວ້າງໂພດ. ກໍກວ້າງໂພດ. ໃຫຍ່ໂພດ. ໝາກແຕງນະເນາະ. ໂດຍ. ເອີ ມີຫຍັງກິນມັນນະບາດນີ້ ຄືໃບຫຽນແຫຼະ. ໝົດໄປຈັບ. ໃສ່ຂີ້ງົວນີ້. ເອີ ໃສ່ຂີ້ງົວມັນຈັ່ງ ໃສ່ຂີ້ປຸຍ ໃສ່ປຸຍ ໃສ່ງົວ ຂີ້ງົວ ຂີ້ງົວ ຂີ້ໄກ່. ໃສ່ປຸຍມັນແພ້ ແພ້ຮ່າງກາຍ. ວ່າເຮົາກິນເອງເດ້. ແມ່ນໆ ເຮົາກິນເອງ ບໍ່ງາມກໍຢ່າມັນ. ແມ່ນ. ສ່ຳໃດສ່ຳໜຶ່ງກໍຖືວ່າໄດ້ແລ້ວລະ. ຖ້າເບ້ຍໃຫຍ່ຊິລົກມາເບິ່ງເທົ່ານີ້ແຫຼະ. ຖ້າມັນໃຫຍ່ກ່ອນເບ້ຍນັ້ນ. ຖ້າມັນໃຫຍ່ກ່ອນ. ບົງ ເຮົາພ້ອມປົນກັນເລີຍ. ທາງຫຼັງຈະບົງຫຍັງໄວ້ນະ? ຊິຖ້າບົງຜັກກາດນີ້. ບໍ່ທັນໄດ້ຫວ່ານຫຍັງຕິເນາະ? ບໍ່. ຖ້າລົກມັນໃຫຍ່ ຜັກກາດໃຫຍ່ຊິບົງເອົາ. ໝາກພິກ ໝາກພິກຄືເຫຼືອງອັນນີ້. ແດດ. ຈົ້າເຂົາໃຫ້ເດ້ ແມ່ນ້ອຍ. ໃຜໃຫ້? ພວກຊາວບ້ານນີ້ໃຫ້. ເອີ ບໍ່ໄດ້ກະເອງ ຂໍເພິ່ນມາເນາະ. ຂໍເພິ່ນມາ. ເດືອນໃຫຍ່ ເດືອນໃຫຍ່ເພິ່ນປູກມາແລ້ວ ເດືອນໃຫຍ່. ເຫຼືອເພິ່ນປູກໃຫ້ເຂົາ. ບໍ່ຕາຍແລ້ວຊ່ວງນີ້ເນາະ. ລອງເບິ່ງ ລອງເບິ່ງ. ເປັນຄືກັນ ເອີ. ເອົາຊິຜັກບົວ ໄປມີຜັກບົວ. ເອີ ເອົາຜັກບົວມາປູກນຳ ພໍໄດ້ໃສ່ແຈ່ວໃສ່ຫຍັງ. ບ່າວຍາວຊິຊື້ໃຫ້ເພິ່ນ ເພິ່ນບ່າວຍາວຈະໄປໃສ? ເມືອບ້ານແລ້ວບໍ່? ແມ່ນ ບ່າວຍາວເມືອບ້ານແລ້ວ. ຈັກເຂົາຊິໄປພຸ້ນບໍ່ ຈັກ ເຂົາຊິໄປສາລະວັນ. ໝາກແຕງນີ້ເປັນນະ ໂອ້ ກັດແຕງນ້ອຍ ກັດກິນກັບແຈ່ວຄັກໄດ໋ ປົ່ນ. ແມ່ນ. ຫຍ້ຳກອບໆ ໝາກແຕງນ້ອຍແຊບກວ່າໝູ່ ຫຍ້ຳກອບໆ ໂອ້ຍ ສຸດຍອດເລີຍ. ໝາກແຕງໃຫຍ່ມີແຕ່ຕຳ. ແມ່ນ. ອັນນີ້ມັນອຶເດ້ນີ້. ອຶບໍ່? ໂອ້ ອຶເປັນເສີຍ. ຫອມນີ້ ໃບເລື່ອຍນີ້ ມັນຕ້ອງການນ້ຳຫຼາຍນີ້. ນ້ຳມັນຈະເປັນ ມັນຈະແຫ້ງໆ ນີ້ ໃບເຫຼືອງ ຖ້າມີນ້ຳ ນ້ຳພຽງພໍມັນຄັກ. ແລ້ວກໍສ່ຳນີ້ລະ. ໄປໄດ້ໄກ່ຮູ້ແລ້ວບໍ່? ຍັງ. ຍັງແຮງຄືເກົ່າຢູ່. ກຸກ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  ຍັງແຮງຄືເກົ່າຢູ່ ໄອ້ດອນລາວວ່າ. ໂອ້ ລົກປີກ ຍັງຊ່ວງທີ່ໂຍກໆ ລົກຄັກ. ຊື້ມາໃສໄກ່ນີ້? ໄກ່ເອື້ອຍນີ້ແຫຼະ ມາແຕ່ບ້ານນີ້ເດ້ ສູງໆ ເນາະ. ເອີ. ເປັນຕຽງໄກ່ ບໍ່ໄດ້ປ່ອຍເນາະ ຄ້າງໄວ້ນີ້ເລີຍ ຫຼືວ່າກາງເວັນປ່ອຍບໍ່? ບໍ່ໄດ້ປ່ອຍ ຈົນແລ້ວເຂົ້າພຸ້ນຈະໄດ້ປ່ອຍ. ອໍ ມັນຊິກິນເຂົ້າເນາະ. ແມ່ນ. ເອີ ແມ່ນ ລືມ ລືມ ລືມ. ໄປປ່ອຍຍາມໃດໝົດເລີຍເຂົ້າ. ມັນຈ້ອງກິນ ຈ້ອງກິນແລ້ວເນາະ. ແມ່ນ. ບໍ່ໄດ້ເດ້ພີ່ນ້ອງ ຕ້ອງໄດ້ຂັງກ່ອນ. ແລ້ວເຂົ້າແລ້ວນ້ຳພຸ້ນຈຶ່ງໄດ້ປ່ອຍ. ສຳເລັດ ແມ່ນ ຈິງໆ ພຸ້ນແລ້ວ. ແມ່ນແລ້ວ ຖືກຕ້ອງ ຖືກຕ້ອງ. ສົມມຸດແລ້ວເຂົ້າແລ້ວນ້ຳນີ້ ເຈົ້າຊິເຮັດຫຍັງບັດນີ້ ເຈົ້າຊິໄປໃສ? ໄປໃສ ຢູ່ນີ້ເນາະ. ບໍ່ມີວຽກເຮັດ. ບໍ່ມີວຽກເຮັດເນາະ. ແມ່ນ. ເຈົ້າຊິໄປຫາຫຍັງ? ຊິໄປຫາຮັບຈ້າງລ້າງບ້ານກໍ ໂອ້ຍ ມັນຍາກອີກ ມັນຂັບຄັນແກ້ວຊິໄປກໍຍາກ ບໍ່ໄປແລ້ວ ຢູ່ນີ້ແຫຼະ. ມັນມີເຮືອນຊານບ້ານຊ່ອງແລ້ວກໍຢູ່ແລ້ວ ບໍ່ໄປໃສບັດນີ້. ຢູ່ຫາກິນເໝາະໆ ແມະໆ ນີ້ແຫຼະເນາະ. ແມ່ນ. ປົກກະຕິຊິໄປຫາກິນຫຍັງ? ໃສ່ເບັດໃສ່ມອງເທົ່ານັ້ນຍາມນີ້. ອໍ ຕອນນີ້ນ້ຳເຊລົງອີກເນາະ. ໂດຍ. ນ້ຳເຊລົງກໍໄປຫາຂວ້າງ ຂວ້າງແຫຂວ້າງນັ້ນແຫຼະ ພໍໄດ້ກິນຢູ່. ຜູ້ດຽວນະ. ແມ່ນແຫຼະ. ແຫເຈົ້າມີຢູ່ບໍ່? ແຫບໍ່ມີເດ້ ແຫມີແຕ່ແຫຢືມ ແຫເຂົາຊາວບ້ານ ແຫພວກອ້າຍຢືມ. ມອງເດ້ຊະ? ມອງກໍບໍ່ມີ. ບໍ່ມີມອງເນາະ. ໂດຍ. ອຸປະກອນຫາກິນຍັງບໍ່ມີ ພີ່ນ້ອງ. ບໍ່ມີ ມີແຫ ໂອ້ ຄັກແລ້ວເນາະ. ພີ່ນ້ອງໄດ້ແຫສະບາຍ. ນັ້ນແຫຼະ. ແຫທີ່ຫ່າງເຂົາບໍ່ ມັນຈັກລອດນີ້ປາຫ່າງໂພດ. ແມ່ນແຫຼະ ປາແຖວເຊມັນຕົວນ້ອຍເນາະ ຕົວນ້ອຍຕົວໃຫຍ່ ເຂົາເຈົ້າແຫທີ່ໄດ້ຫຼາຍເລີຍ. ແມ່ນໆ ກາຍເຫັນເພິ່ນຫາປາ ປາແຕ່ເພິ່ນຂວ້າງ. ແມ່ນ. ຂວ້າງເອົາ ຂວ້າງເອົາປານ້ອຍ ໆ ແຫຫ່າງແລ້ວບໍ່ໄດ້ກິນຄັບ. ແມ່ນແຫຼະ. ແຫທີ່ ສັງກະສີເຫຼືອບໍ່? ເຫຼືອ. ເຫຼືອຈັກແຜ່ນນີ້? ເຈັດແຜ່ນ. ໂອ້ ແປດແຜ່ນທີ່ແຫກລົບເລີຍ. ວ່າຊິຊື້ໃນລົດເຮົາລືມ ບໍ່ໄດ້ຊື້. ເລີຍໃຫ້ອອກຊິ ທາງຊິແສນໜຶ່ງ ໃສ່ໝູ່ມັນໄດ້ເລີຍ. ໄດ້ເລີຍ ໃສ່ໝູ່. ໄດ້ລະ ບັດມີແນວເຮັດກະເຮັດ ບາງທີຊິຄອກຫຍັງ ຄອກງົວບໍ ຄອກໝູບໍ ເຈົ້າຊິໄວ້ເຮັດຫຍັງ? ເຈົ້າກະວ່າຊິໄວ້ເຮັດຫຍັງຊະ? ມີແນວທາງຊິເຮັດຢູ່ບໍ່? ເຮັດບໍ່? ວ່າສົມມຸດວ່າສັງກະສີເຫຼືອ ເຈົ້າຈະເຮັດຫຍັງ? ຖ້າມີໂຄງການນີ້ເຮັດເນາະ ມີ ປະນີ້ກ່ອນ ປະນີ້ກ່ອນ ເຮັດ ບໍ່ດອກແນວເຮັດເນາະ. ມີອຸປະກອນຫ້ອງນ້ຳກໍພໍແລ້ວ ມຸງເທື່ອ. ສ່ຳຫ້ອງໜຶ່ງໄດ້ແລ້ວ. ແມ່ນ ໆ ສ່ຳເຈັດແຜ່ນນີ້ໄດ້ແລ້ວ. ແມ່ນແລ້ວ ມຸງເຮັດພໍສີ່ເສົານ້ອຍໆນະ ທຳມະດານະ ຜູ້ດຽວໄດ້ຢູ່. ແມ່ນໆ ກໍມີນະ ມຸງໄດ້ ເປັນຟຸດນີ້ຍັງຕົວນັ້ນນະ ສອງແຜ່ນ ໂອ້ 2 ຟຸດ ທາງໃນກໍຍັງເນາະ. ໂອ້ ຈັ່ງຊີ້ຍັງຢູ່ ເຮັດສັງກະສີ ອັນນັ້ນເຮັດຫ້ອງນ້ຳ ພໍດີແລ້ວ ມີໄມ້ມີຕອກເຮັດສະບາຍແລ້ວ. ອະນາຄົດຂ້າງໜ້າ ເຮັດທາງເທື່ອເຈົ້າຫາເກັບເງິນເລັກໆນ້ອຍໆ ເພື່ອເຮັດຫ້ອງນ້ຳໄດ້ກໍເຮັດ ມີແນວອື່ນເຮັດກໍເຮັດ. ສະຫຼຸບແລ້ວຖືວ່າເບິດເທົ່ານີ້ເນາະ. ແມ່ນ ປິດຈັອບຮຽບຮ້ອຍແມ່ນບໍ່? ໂດຍ ໂອເຄ ຄືກະຕ໊ອບໄອ້ດອນເພິ່ນ ເທົ່ານີ້ແຫຼະເນາະ ເບິດເທົ່ານີ້ເນາະເຈົ້າເນາະ. ແມ່ນ ຖືວ່າທາງບ່າວຍາເພິ່ນ ເພິ່ນຈະດີເພິ່ນຈະເສີມພະງານຕໍ່ ແລ້ວແຕ່ເພິ່ນລະ. ນະ ມີແຕ່ຖ້າວ່າໃນໃຈຢາກໄດ້ຫຍັງຊະ ເຈົ້າຢາກໄດ້ຫ້ອງນ້ຳບໍ່? ຢາກໄດ້ເຮືອນຖາວອນ ຢາກໄດ້ນະ ເຮືອນຖາວອນ ນ້ອຍກໍຢ່າ ແລ້ວມັນພໍແນ່ນາ. ຢາກໄດ້ນັ້ນ ແລ້ວກໍແຜ່ນໂຕ ພໍໄດ້ນ້ຳໄດ້ຫຍັງ. ເອີ ໄດ້ແຜ່ນໂຊລາເຊວເນາະ. ບໍ່ມີໄຟຟ້າເດ້. ບໍ່ມີໄຟຟ້າ. ໂດຍ ທາງໄອ້ດອນບໍ່ມີໄຟຟ້າ ແລ້ວເພິ່ນກໍຄິດວ່າຢາກໄດ້ໄຟຟ້າພີ່ນ້ອງ ໄດ້ໄຟຟ້າມາໃຊ້. ໂດຍ ອໍ ຄັນເພິ່ນຄິດເຫັນ. ແລ້ວກໍຂຶ້ນກັບບຸນວາສະໜາຂອງເຮົາເນາະ. ໂດຍ ຫ້ອງນ້ຳສາມຢ່າງ ພໍສະດວກ ພໍຜູ້ດຽວກໍ ໂອ້ ພໍເຜື່ອບໍ່ໄດ້ ເຜື່ອເມຍຮອດມີລູກມີເມຍກໍມີຄືກັນເດ້. ອະນາຄົດຂ້າງໜ້າ. ແມ່ນ ເວົ້າບໍ່ໄດ້ ເວົ້າເຜື່ອແມ່ນ. ແມ່ນ ໆ ໜ້ອຍກໍຢ່າ ຄັນລະມັນຖາວອນນະ. ພໍແນ່ນໜາ ແອນແປະຫຍັງ ເສົາຫຼ່ຽມບໍ່ ໃຄແນ່ ສະດວກຢູ່. ເອົາ ຈັ່ງໃດກໍສູ້ໆໄປກ່ອນ. ໂດຍ ມີຫຍັງກໍເຮັດໄປກ່ອນ ຄືໄອ້ດອນລາວກໍ ຄິດວ່າເພິ່ນວ່າຈົບເທົ່ານີ້ແລ້ວ ບໍ່ມີໃຜມາເປັນກຳລັງໃຈ. ກໍມາຢ້ຽມມາຢາມຢູ່ ຂ້ອຍກໍໄດ້ ແຕ່ລະຄອບຄົວກໍໄດ້ ຖ້າມີພາລະກິດທາງອື່ນໂດນໆກໍຊິມາຢ້ຽມ. ແມ່ນ ມາເບິ່ງ ເຮັດຢູ່ເຮັດກິນເປັນຈັ່ງໃດ ດຳລົງຊີວິດຈັ່ງໃດ. ເຮັດກະຕ໊ອບແລ້ວນີ້ຈົບເລີຍ ແລ້ວ ບໍ່ມີໃຜມາໃກ້ເລີຍ. ໂອເຄ ກໍມີເທົ່ານັ້ນແຫຼະ ຂ້ອຍກໍໄດ້ມາອັບເດດຊື່ໆເນາະ. ໂດຍ ມາເບິ່ງບ່ອນເພິ່ນມຸງ ເພາະວ່າມື້ນະທາງບ່າວຍາເພິ່ນມາມຸງ ບ່າວນ້ອຍກໍບໍ່ໄດ້ເຂົ້າມາພີ່ນ້ອງເນາະ ບ່າວສັນຍາເພິ່ນສານຕໍ່. ໂອເຄ ສະ ຂ້ອຍກັບກ່ອນເດີ ອ້າຍດອນເດີ. ຢູ່ດີມີແຮງເດີ. ສະບາຍດີ ສະບາຍດີ. ໄປ ພີ່ນ້ອງເອີຍ ກັບ.